ແຂວງຊຽງຂວາງ ທີ່ໄດ້ຈັດງານບຸນປະເພນີເຂົ້າໄກ່ນ້ອຍປະຈຳປີ 2025. ພາຍໃນງານມີຫຼາກຫຼາຍກິດຈະກຳ, ໃນນີ້ມີກອງເຂົ້າຈຳລອງ, ຮູບພາບແຫຼ່ງທ່ອງທ່ຽວຕ່າງໆ ແລະ ຕະຫຼາດນັດທົ່ວໄປ. ພິທີດັ່ງກ່າວໄດ້ຈັດຂຶ້ນທີ່ບ້ານໂພນສະຫວ່າງ, ເຂົ້າຮ່ວມໂດຍທ່ານ ຄຳແສງ ສຸລິຍະວົງ ເລຂາຄະນະບໍລິຫານງານພັກເມືອງ, ມີບັນດາທ່ານແຂກຮັບເຊີນຈາກບັນດາພະແນກການຂອງແຂວງ, ຫ້ອງການອ້ອມຂ້າງເມືອງ, ອົງການປົກຄອງບ້ານ, ອົງການຈັດຕັ້ງບ້ານ ແລະ ປະຊາຊົນບັນດາເຜົ່າທັງສອງບ້ານເຂົ້າຮ່ວມ. ໃນພິທີ, ທ່ານ ບຸນມີ ສຸລິຍາ ນາຍບ້ານບ້ານໂພນສະຫວ່າງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດ ສ້າງບ້ານໂພນສະຫວ່າງ ແລະ ບ້ານມ່ອນແຫຼມ ເປັນບ້ານພັດທະນາ, ບ້ານໂພນສະຫວ່າງ ແລະ ບ້ານມ່ອນແຫຼມ ເປັນຊົນເຜົ່າອາຄາ, ປະຊາຊົນເຊື່ອຖືສາສະໜາຜີ. ບ້ານໂພນສະຫວ່າງມີ 127 ຄອບຄົວ, ພົນລະເມືອງ 660 ຄົນ, ຍິງ 321 ຄົນ. ບ້ານມ່ອນແຫຼມມີ 63 ຄອບຄົວ, ພົນລະເມືອງ 302 ຄົນ, ຍິງ 157 ຄົນ. ທັງສອງບ້ານມີອາຊີບຕົ້ນຕໍແມ່ນເຮັດນາ, ປູກຝັງ, ລ້ຽງສັດ ແລະ ການບໍລິການຄ້າຂາຍເປັນອາຊີບສຳຮອງ, ສະເລ່ຍລາຍຮັບ 28 ລ້ານກີບຕໍ່ຄົນຕໍ່ປີ. ທັງສອງບ້ານໄດ້ເປັນບ້ານພັດທະນາອັນດັບທີ 13 ຂອງເມືອງ ແລະ ເປັນອັນດັບທີ 121 ຂອງແຂວງບໍ່ແກ້ວ. ທັງນີ້ກໍເພື່ອເປັນການຂະຫຍາຍບົດບາດຄວາມເອກອ້າງທະນົງໃຈ ໃນແບບຢ່າງທີ່ດີດ້ານຕ່າງໆຂອງບ້ານທັງສອງບ້ານ ໄດ້ສຸມໃສ່ຊຸກຍູ້ສ້າງໃຫ້ເປັນບ້ານພັດທະນາ. ຜ່ານມາຄະນະນຳຂອງເມືອງ, ຫ້ອງການທີ່ກ່ຽວຂ້ອງ ໄດ້ເອົາໃຈໃສ່ຊຸກຍູ້ຮອບດ້ານ ເພື່ອປັບປຸງສ້າງຄວາມເຂັ້ມແຂງໃຫ້ແກ່ອົງການປົກຄອງຂອງບ້ານຢ່າງຕໍ່ເນື່ອງ, ທີ່ເປັນຮາກຖານໃກ້ຊິດຕິດແທດໃນການສຶກສາອົບຮົມການເມືອງແນວຄິດ, ເຮັດໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ເປັນເຈົ້າການກະຕືລືລົ້ນຈັດຕັ້ງປະຕິບັດຕາມແນວທາງນະໂຍບາຍ, ລະບຽບຂອງພັກ, ກົດໝາຍຂອງລັດຢ່າງຖືກຕ້ອງສອດຄ່ອງ, ເຮັດໃຫ້ບ້ານມີຄວາມສະຫງົບປອດໄພ, ເປັນລະບຽບຮຽບຮ້ອຍໂດຍພື້ນຖານ ແລະ ປົກປັກຮັກສາຮີດຄອງປະເພນີອັນດີງາມ ທີ່ເປັນເອກະລັກສະເພາະຂອງເຜົ່າຕົນ ແລະ ພ້ອມກັນສ້າງສາພັດທະນາເສດຖະກິດຄອບຄົວຢ່າງເປັນຂະບວນການຟົດຟື້ນ. ຈາກນັ້ນ, ທ່ານ ຄຳແສງ ສຸລິຍະວົງ ຄະນະປະຈຳພັກແຂວງ ຍັງໄດ້ໃຫ້ກຽດຂຶ້ນມອບໃບຢັ້ງຢືນຄອບຄົວພັດທະນາ ແລະ ໃບຢັ້ງຢືນບ້ານພັດທະນາ, ພ້ອມທັງຄະນະນຳຂອງແຂວງ, ເມືອງ, ອົງການປົກຄອງບ້ານ ໄດ້ພ້ອມກັນຕັດແຖບຜ້າ, ເປີດປ້າຍບ້ານພັດທະນາ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນຕໍ່ຜົນສຳເລັດຂອງບ້ານຍາດມາໄດ້ຢ່າງເປັນທາງການ.